ທ່ານຜູ້ຊົມ, ໃນຕອນບ່າຍຂອງມື້ວານນີ້ 2 ເມສາ 2026 ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ລະຫວ່າງທ່ານ ທະວີສັກ ມະໂນທຳ ຫົວໜ້າສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ກັບທ່ານ ສອນເພັດ ອິນທະວົງ ຜູ້ອຳນວຍການບໍລິສັດ ພູນຜົນນະຄອນ ຈຳກັດ ເພື່ອຮ່ວມກັນສຶກສາຄວາມເປັນໄປໄດ້ໃນການພັດທະນາລະບົບລວມສູນການບໍລິຫານລັດດິຈິຕອນ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຫຼັກຂອງການລົງນາມໃນຄັ້ງນີ້ ແມ່ນເພື່ອໃຫ້ທັງສອງຝ່າຍໄດ້ຮ່ວມກັນສຶກສາບົດວິພາກເສດຖະກິດເຕັກນິກຢ່າງລະອຽດ ເພື່ອເປັນຂໍ້ມູນໃນການກຳນົດແນວທາງການພັດທະນາລະບົບທັນສະໄໝ ແລະ ລວມສູນຂອງລັດຖະບານ ເພື່ອຮ່ວມມືໃນການພັດທະນາລະບົບລວມສູນການບໍລິການໃນອະນາຄົດໃຫ້ເປັນຈິງ, ການສ້າງຄວາມຍືນຍົງໃນການພັດທະນາເສດຖະກິດ ແລະ ສັງຄົມດ້ວຍຮູບແບບດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກ່ຽວກັບແຜນການຈັດຕັ້ງປະຕິບັດນັ້ນ ແມ່ນຈະດຳເນີນໄປໃນໄລຍະ 6 ເດືອນ ພາຍຫຼັງສຳເລັດການສຶກສາ ແລະ ເຫັນວ່າມີຄວາມເປັນໄປໄດ້ສູງ, ທັງສອງຝ່າຍຈະຄົ້ນຄວ້າ, ພິຈາລະນາ, ຮັບຮອງ ແລະ ກ້າວໄປສູ່ການເຊັນສັນຍາຮ່ວມມືພັດທະນາລະບົບຕົວຈິງໃນຂັ້ນຕໍ່ໄປ. ທ່ານ ທະວີສັກ ມະໂນທຳ ໄດ້ມີຄຳເຫັນວ່າ ການພັດທະນາລະບົບບໍລິການລັດດິຈິຕອນ ຈະເປັນຈຸດປ່ຽນທີ່ສຳຄັນໃນການປະຕິຮູບການບໍລິຫານລັດ ແລະ ການບໍລິການຂອງລັດ ເພື່ອຫັນໄປສູ່ຄວາມທັນສະໄໝ. ນີ້ບໍ່ພຽງແຕ່ແມ່ນການນຳໃຊ້ເຕັກໂນໂລຊີເທົ່ານັ້ນ, ແຕ່ແມ່ນການສ້າງຄວາມເຊື່ອໝັ້ນ, ຄວາມໂປ່ງໃສ ແລະ ຄວາມສະດວກສະບາຍໃຫ້ແກ່ພໍ່ແມ່ປະຊາຊົນ, ບຸກຄົນ ແລະ ນິຕິບຸກຄົນ ໃນການເຂົ້າເຖິງການບໍລິການຂອງພາກລັດໄດ້ທຸກບ່ອນ ແລະ ທຸກເວລາ. ການພັດທະນາລະບົບລວມສູນການບໍລິການລັດດິຈິຕອນ ແມ່ນໜຶ່ງໃນວຽກງານພັດທະນາໃຫ້ການບໍລິການພາກສ່ວນລັດ, ຊຶ່ງເປັນຂໍ້ລິເລີ່ມໜຶ່ງທີ່ນອນໃນແຜນງານຂອງເສົາຄ້ຳລັດຖະບານດິຈິຕອນ ຂອງຍຸດທະສາດພັດທະນາເສດຖະກິດດິຈິຕອນແຕ່ປີ 2021 ຫາ 2040 ແລະ ສອດຄ່ອງກັບແຜນຍຸດທະສາດການບໍລິຫານລັດແບບດິຈິຕອນ 10 ປີ ແຕ່ປີ 2026 ຫາ 2035.